ຕໍ່ດ້ວຍບົດຫວນຄືນກອງປະຊຸມໃຫຍ່ຄັ້ງທີ 6 ຂອງພັກ ທີ່ໄດ້ຈັດຂຶ້ນໃນວັນທີ 18 ຫາ 20 ມີນາ ປີ 1996. ກອງປະຊຸມໃຫຍ່ໄດ້ກຳນົດຈຸດໝາຍໃຫຍ່ໃນໄລຍະປີ 2020 ສູ້ຊົນເຮັດໃຫ້ປະເທດຊາດຫຼຸດພົ້ນອອກຈາກສະພາວະດ້ອຍພັດທະນາ, ເສດຖະກິດສັງຄົມມີການພັດທະນາ ແລະ ໄດ້ມີການປ່ຽນແປງໃໝ່ດ້ວຍລະດັບຕ່າງກັບສະພາບປັດຈຸບັນ ກໍຄືການຜະລິດກະສິກຳ ແລະ ອຸດສາຫະກຳມີການຂະຫຍາຍຕົວ ແລະ ມີບາງດ້ານທັນສະໄໝ, ຊີວິດການເປັນຢູ່ດ້ານວັດຖຸ ແລະ ວັດທະນະທຳເປັນປົກກະຕິ ແລະ ມີຄຸນນະພາບສູງຂຶ້ນ ມານຳສະເໜີ ເພື່ອເປັນການເຂົ້າຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຄັ້ງທີ 6 ຂອງພັກໄຂຂຶ້ນແຕ່ວັນທີ 18 ຫາທີ 20 ເດືອນມີນາ ປີ 1996 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ, ມີຜູ້ແທນເຂົ້າຮ່ວມ 381 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກ 78,000 ສະຫາຍໃນທົ່ວປະເທດ. ນອກນີ້ຍັງມີຄະນະຜູ້ແທນຖືກເຊີນຈາກພັກອ້າຍນ້ອງຈຳນວນໜຶ່ງເຂົ້າຮ່ວມ. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກ, ມີກົມການເມືອງເກົ້າສະຫາຍ, ມີຄະນະບໍລິຫານງານສູນກາງພັກ 49 ສະຫາຍ, ຍິງສີ່ສະຫາຍ. ເນື້ອໃນສຳຄັນຂອງມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງພັກ ໄດ້ສະຫຼຸບຕີລາຄາ ແລະ ຖອດຖອນບົດຮຽນຈາກການດຳເນີນພາລະກິດປ່ຽນແປງໃໝ່ໃນໄລຍະ 10 ປີຜ່ານມາ, ສາມາດຖອດຖອນໄດ້ຫ້າບົດຮຽນພື້ນຖານຄື: ໜຶ່ງ, ການເພີ່ມທະວີຄວາມສາມັກຄີ, ເອກະພາບໃນທົ່ວພັກ, ທົ່ວປວງຊົນ, ຮັດແໜ້ນກັບການເຊີດຊູນ້ຳໃຈຮັກຊາດ, ປະໂຫຍດຂອງປະຊາຊົນ, ເສີມຂະຫຍາຍຈິດໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັດສິນຜົນສຳເລັດຂອງພາລະກິດປ່ຽນແປງໃໝ່. ສອງ, ອີງໃສ່ປະຊາຊົນ, ເສີມຂະຫຍາຍກຳລັງແຮງອັນມະຫາສານຂອງປະຊາຊົນ ແລະ ເຮັດທຸກສິ່ງທຸກຢ່າງເພື່ອເສີມຂະຫຍາຍຈິດໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ແມ່ນປັດໄຈຕັດສິນຜົນສຳເລັດຂອງພາລະກິດປ່ຽນແປງໃໝ່. ສາມ, ຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ ແມ່ນເງື່ອນໄຂອັນຈຳເປັນສຳລັບການປ່ຽນແປງໃໝ່. ສີ່, ເພີ່ມທະວີບົດບາດນຳພາຂອງພັກໃນທຸກຂົງເຂດວຽກງານ ແລະ ເຊີດຊູຄວາມສັກສິດແຫ່ງການຄຸ້ມຄອງລັດ ແມ່ນເງື່ອນໄຂຮັບປະກັນໃຫ້ແກ່ການປ່ຽນແປງໃໝ່ໃຫ້ດຳເນີນໄປຢ່າງຖືກຕ້ອງຕາມແນວທາງ ແລະ ຈຸດໝາຍຂອງພັກ, ເສີມຂະຫຍາຍກຳລັງແຮງຂອງຊາດ ສົມທົບກັບກຳລັງແຮງຂອງຍຸກສະໄໝ. ຫ້າ, ຍາດແຍ່ງເອົາການສະໜັບສະໜູນ ແລະ ການຊ່ວຍເຫຼືອຈາກສາກົນຢ່າງມີຫຼັກການ. ກອງປະຊຸມໃຫຍ່ໄດ້ກຳນົດຈຸດໝາຍໃຫຍ່ໃນໄລຍະປີ 2020 ສູ້ຊົນເຮັດໃຫ້ປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ເສດຖະກິດສັງຄົມມີການພັດທະນາ ແລະ ໄດ້ມີການປ່ຽນແປງໃໝ່ດ້ວຍລະດັບຕ່າງກັບສະພາບປັດຈຸບັນ ຄື ການຜະລິດກະສິກຳ ແລະ ອຸດສາຫະກຳມີການຂະຫຍາຍຕົວ ແລະ ມີບາງດ້ານທັນສະໄໝ, ຊີວິດການເປັນຢູ່ດ້ານວັດຖຸ ແລະ ວັດທະນະທຳເປັນປົກກະຕິ ແລະ ມີຄຸນນະພາບສູງຂຶ້ນ. ກອງປະຊຸມໃຫຍ່ໄດ້ກຳນົດຈຸດໝາຍສຳລັບ 5 ປີຕໍ່ໜ້າ, ປີ 1996 ຫາ 2000 ຄື ສູ້ຊົນຮັບປະກັນໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງໃນລະດັບ 8 ຫາ 8.5 ສ່ວນຮ້ອຍຕໍ່ປີ, ຮອດປີ 2000 ລາຍໄດ້ສະເລ່ຍຕາມຫົວຄົນໃຫ້ໄດ້ 500 ໂດລາ, ສ້າງກິດຈະການພື້ນຖານຈຳນວນໜຶ່ງໃຫ້ເປັນໜໍ່ແໜງສຳລັບການຫັນເປັນອຸດສາຫະກຳ ແລະ ທັນສະໄໝໃນຂັ້ນຕໍ່ໄປ, ແກ້ໄຂຄວາມອຶດຢາກຂາດເຂີນ ແລະ ຄວາມຫຍຸ້ງຍາກຂອງປະຊາຊົນໃນບໍລິເວນຈຸດສຸມຈຳນວນໜຶ່ງ ດ້ວຍການພັດທະນາຊົນນະບົດຮອບດ້ານ. ທິດທາງໜ້າທີ່ລວມຄື ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ໃນທົ່ວປວງຊົນ, ຮັບປະກັນສະຖຽນລະພາບ ແລະ ຄວາມສະຫງົບໃຫ້ໄດ້ຢ່າງໜັກແໜ້ນ, ສ້າງເງື່ອນໄຂອຳນວຍຄວາມສະດວກສຳລັບການທຳມາຫາກິນຂອງປະຊາຊົນ ແລະ ການສ້າງສາພັດທະນາປະເທດຊາດ, ປົກປັກຮັກສາເອກະລາດ ແລະ ອະທິປະໄຕຂອງຊາດໄວ້ຢ່າງໝັ້ນຄົງ, ລະດົມກຳລັງແຮງຂອງທຸກພາກສ່ວນເສດຖະກິດ ແລະ ທົ່ວສັງຄົມເຂົ້າໃນການພັດທະນາສ້າງສາປະເທດຊາດ, ເສີມຂະຫຍາຍນ້ຳໃຈຮັກຊາດ ຕິດພັນກັບລະບອບໃໝ່, ເຊີດຊູສະຕິຮັກຊາດເອກະລາດ, ເປັນເຈົ້າຕົນເອງ, ດຸໝັ່ນ ແລະ ປະຢັດໃນການສ້າງສາປະເທດຊາດ, ສູ້ຊົນໃຫ້ມີການສະສົມຈາກພາຍໃນປະເທດ, ເຮັດໃຫ້ການເງິນແຫ່ງຊາດມີຄວາມໝັ້ນທ່ຽງ ແລະ ເປັນຕົວເອງເທື່ອລະກ້າວ, ປະຕິບັດນະໂຍບາຍປະຊາກອນຢ່າງຕັ້ງໜ້າ. ກອງປະຊຸມໄດ້ຮັບເອົາກົດລະບຽບຂອງພັກສະບັບດັດແປງໃໝ່, ໄດ້ປັບປຸງເພີ່ມເຕີມ ແລະ ເນັ້ນໜັກລັກສະນະຊົນຊັ້ນ ແລະ ອຸດົມການຂອງພັກ, ເປັນຕົ້ນ ໄດ້ກຳນົດແຈ້ງທິດນຳໃນການກໍ່ສ້າງພັກ ຄື ໜຶ່ງ ເອົາໃຈໃສ່ສຶກສາອົບຮົມ ແລະ ກໍ່ສ້າງພັກໃຫ້ເຂັ້ມແຂງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ. ສອງ ສົມທົບລະຫວ່າງກໍ່ສ້າງພັກກັບການເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ເສີມຂະຫຍາຍບົດບາດຂອງບັນດາອົງການຈັດຕັ້ງມະຫາຊົນ. ສາມ ການປັບປຸງກໍ່ສ້າງພັກ ຕ້ອງຖືເອົາຄຸນນະພາບເປັນກົກ, ຮັບເອົາຜູ້ດີເດັ່ນ, ມີເງື່ອນໄຂ, ມາດຕະຖານຄົບຖ້ວນເຂົ້າພັກ, ເດັດດ່ຽວເອົາຜູ້ເສື່ອມຄຸນປ່ຽນທາດອອກຈາກພັກ.